ສະບາຍດີ ມື້ນີ້ຊິພາມາເບິ່ງຟາມເຫັດພີ່ນ້ອງເນາະ. ມື້ນີ້ລຸງອຶ່ງຜ່ານມາກະມາເຫັນຟາມເຫັດເພິ່ນເນາະ ເນາະ ອັນເດ ແຕ່ວ່າຟາມເຫັດເພິ່ນກະ ເພິ່ນຫາກະຕັດເນາະ ສອງຟາມເນາະ. ນີ້ເດ້ເນາະ ຟາມເຫັດເພິ່ນ ເພິ່ນຕັດເຊົ້ານີ້ເນາະ ກະພໍດີລຸງອຶ່ງຊິເອົາໄປໃຫ້ເຂົາ ກະມາໃຫ້ພີ່ນ້ອງໄດ້ເຫັນເນາະ. ນີ້ ດອກສວຍໆເດ້ພີ່ນ້ອງ ເພິ່ນຕັດມື້ເຊົ້ານີ້ 7 ໂລພຸ້ນນະເນາະ ເນາະ ນີ້ ນະພີ່ນ້ອງ ງາມໆເນາະ ຟາມເຫັດເພິ່ນ ມີສອງເຮືອນ ເຮືອນເຫັດເພິ່ນເນາະ ສອງເຮືອນເນາະ. ນີ້ ດອກຄັກໆ ພີ່ນ້ອງເນາະ ມາໃຫ້ພີ່ນ້ອງໄດ້ເຫັນເນາະ ນີ້ກຳລັງອອກເລີຍເນາະ ນະ ດອກຄັກໆ ນີ້ ດອກເນາະ ສວຍໆ ຢູ່ພີ່ນ້ອງເອີຍເນາະ ເດ້ເນາະ. ນີ້ ໂອ້ ຄັກອີ່ຫຼີເນາະ ໂອ້ ເພິ່ນຫາກະຫົດໄດ໋ເມື່ອກີ້ນີ້ເນາະ ນະ ພີ່ນ້ອງເຫັນບໍ່? ນີ້ເດ້ ໂອ້ ແຖວນີ້ກະງາມ ໂອ້ຍ ສວຍຢູ່ພີ່ນ້ອງເນາະ ອັນນະ ດອກເຫັດເພິ່ນເນາະ ກະມາໃຫ້ພີ່ນ້ອງໄດ້ເຫັນເນາະ. ງາມອີ່ຫຼີພີ່ນ້ອງເນາະ ປ້າ ດອກຄັກອີ່ຫຼີອັນນີ້ເນາະ ອັນນະ ໂອ້ຍ ສວຍຢູ່ເນາະ. ເຈົ້າຂອງເພິ່ນກຳລັງເກັບໃຫ້ເນາະ. ນີ້ກໍແມ່ນອີກຟາມໜຶ່ງເນາະ ເນາະ ອີກຟາມໜຶ່ງ ເຮົາຊິເຂົ້າໄປເນາະ. ນີ້ກໍຟາມໜຶ່ງອີກພີ່ນ້ອງເນາະ ຟາມນີ້ກຳລັງ ແຕ່ວ່າເພິ່ນເກັບແລ້ວມື້ເຊົ້ານີ້ 7 ໂລພຸ້ນເນາະພີ່ນ້ອງເນາະ ນີ້ ນະ ໂອ້ຍ ສວຍຢູ່ເນາະພີ່ນ້ອງ ຟາມເຫັດ ຟາມເຫັດຂອງພີ່ນ້ອງ ສປປ ລາວເດີ ຢູ່ບ້ານກຸດແຂເນາະ ນີ້ ເຫັນບໍ່ພີ່ນ້ອງ ເປັນສອງເຮືອນ ສອງເຮືອນສອງຫຼັງເນາະ ເຮືອນເຫັດເພິ່ນເນາະ ສຸດຍອດເລີຍພີ່ນ້ອງເນາະ ມາໃຫ້ເຫັນເນາະ. ນີ້ ໂອ້ ພຽບເລີຍພີ່ນ້ອງເນາະ ນີ້ ເປັນແຖວເປັນຖັນເນາະ. ເພິ່ນໃຊ້ຂີ້ເລື່ອຍໄມ້ຢາງພາລາເດີ ທີ່ເພິ່ນສັ່ງມາຈາກທາງປະເທດໄທເນາະ ເພິ່ນສັ່ງມາເນາະ ແຕ່ວ່າວິທີການປູກນະ ເຮົາກໍບໍ່ຮູ້ດອກ ຕ້ອງມາສຶກສານຳເພິ່ນເນາະ ເພິ່ນປູກ ນີ້ກໍແມ່ນແຖວຟາມເນາະ ແຖວນີ້ເນາະ. ສວຍງາມເນາະພີ່ນ້ອງເນາະ ເຫັດເພິ່ນປູກ ເພິ່ນເກັບຫຼາຍຊຸດແລ້ວເນາະ ເປັນແຖວຢູ່ນີ້ເນາະພີ່ນ້ອງເນາະ. ມື້ເຊົ້ານີ້ເພິ່ນເກັບ 7 ໂລເນາະ. ເບິ່ງດ້ານນັ້ນອີກນະເນາະ ພາໄປເບິ່ງເຫັດອີກດ້ານນັ້ນເນາະ. ໂອ້ ສວຍງາມຂະໜາດເລີຍພີ່ນ້ອງເນາະ ເນາະ. ເຫັດນີ້ເພິ່ນປູກ 4 ເດືອນແລ້ວເພິ່ນເປີດສັງເກາະ ໂອ້ ຂ້ອຍກໍບໍ່ຮູ້ດອກ ເປີດເຊື້ອພຸ້ນລະ ມີຫຍັງເນາະ ພີ່ເນາະ. ເຮືອນນີ້ຍາວກໍປະມານ 10 ແມັດເນາະ 12 ແມັດນີ້ເນາະ ເປັນສອງຟາມເນາະ. ມັນກໍຊິເປັນສອງຟາມເນາະ ຄວາມສູງຂອງແຕ່ໜ້າດິນຂຶ້ນມາກໍປະມານ 10 ເຊັນເນາະ 10 ເຊັນ ແລ້ວກໍເຫັດນີ້ກໍຊິສູງປະມານ 80 ເຊັນເນາະ ອອກດີພີ່ນ້ອງເນາະ. ເພິ່ນຈະບໍ່ເຮັດສູງຫຼາຍເນາະ. ປາດໂທ້ ໂອ້ຍ ສວຍຢູ່ພີ່ນ້ອງເອີຍ. ໂອ້ຍ ອັນນີ້ເພິ່ນຕັດໄປຊື່ໆເດ້ນີ້ເນາະ ພຸ້ນນະ ດອກກະ ໂອ້ຍ ສວຍຢູ່ພີ່ນ້ອງເນາະ. ຊິໃຫ້ພີ່ນ້ອງມາເຫັນສ່ຳນັ້ນເດີເນາະ. ມື້ນີ້ມາໃຫ້ເບິ່ງຟາມເຫັດເນາະ ຂອງພີ່ນ້ອງບ້ານກຸດແຂເພິ່ນເນາະ ເພິ່ນເຮັດ ແຕ່ວ່າຢາກຮູ້ກຳມະວິທີການຜະລິດ ຫຼືວ່າການເຮັດເຊື້ອແນວໃດ ມາຖາມເພິ່ນໄດ້ເດີເນາະ. ກົດ ກົດໄລກົດແຊແດ່ເດີເນາະ ຝາກກຳລັງໃຈໃຫ້ບ່າວສະຫວັນເພິ່ນແດ່ເນາະ ພຸ້ນນະ. ເທົ່ານີ້ກ່ອນພີ່ນ້ອງເນາະ.